ກາບສະບາຍດີເດີພໍ່ແມ່ພີ່ນ້ອງໝົດທຸກຄົນ. ມື້ນີ້ມາເກັບໝາກແຕງເຂົ້າສວນນີ້ຄືເກົ່າພີ່ນ້ອງ. ຫຼັງຈາກທີ່ຂ້ອຍເກັບມາກະສາມສີ່ຮອບແລ້ວແຫຼະພີ່ນ້ອງເອີຍ ແຕ່ວ່າບໍ່ໄດ້ລົງຄລິບ ມັນຍາກຫຼາຍພີ່ນ້ອງ. ກະຊົນລະວົນເກັບໝາກແຕງ ແລ້ວກະບໍ່ມີເວລາຖ່າຍຄລິບ ກະບໍ່ໄດ້ລົງເນາະພີ່ນ້ອງ. ແຕ່ວ່າມື້ນີ້ມາ ຊິຖ່າຍໃຫ້ເບິ່ງພີ່ນ້ອງວ່າມັນຊິໄດ້ຈັກໝື່ນ. ມາລຸ້ນນຳຂ້ອຍ. ທັງໝົດທີ່ຂ້ອຍເກັບໄປນີ້ກະເກືອບຮອດ 200 ຖົງແລ້ວເດີພີ່ນ້ອງເອີຍ. ແລ້ວກະມາມື້ນີ້ບໍ່ຮູ້ວ່າມັນຊິໄດ້ຈັກຖົງ ຄິດວ່າມັນຊິໄດ້ປະມານ 50 60 ນີ້ແຫຼະພີ່ນ້ອງ. ມາລຸ້ນນຳຂ້ອຍ ມັນຊິໝານບໍ່ມື້ນີ້. ນີ້ພີ່ນ້ອງ ໝາກແຕງມັນກໍເລີ່ມໃຫຍ່ແລ້ວ ໃຫຍ່ໄວໆເດີພີ່ນ້ອງເດີ. ນີ້ ແຕງກວາງາມໆ ພີ່ນ້ອງເອີຍ. ນີ້ ມັນກໍຊິໃຫຍ່ເກີນຢູ່ເດ້ ບາງໝາກກໍດີພີ່ນ້ອງເອີຍ ບາງໝາກມັນກໍຊິໃຫຍ່ເກີນຢູ່. ໝົດບໍ່? ອັນນີ້ເຮົາຊິປະໄວ້ສ່ຳນີ້ ພໍດີອັນກະເທີນນະພີ່ນ້ອງ. ນີ້ໝາກໜຶ່ງປະໄວ້ແລ້ວສ່ຳ ເອົາສ່ຳນີ້. ໂອ້ຍ ຄືຈັບຍາກແທ້ລະ. ນີ້ສ່ຳນີ້ພໍດີງາມ. ມື້ນີ້ໄດ້ລາຄາຢູ່ເດີພີ່ນ້ອງ ລາຄາແພງຢູ່ເດີມື້ນີ້. ໝາກແຕງຂ້ອຍກະຂາຍໄປບັກຫຼາຍເລີຍພີ່ນ້ອງເອີຍ ຈະມາຂຶ້ນລາຄາໃໝ່. ນີ້ ຍັງອັນ ຊິໄດ້ໄປອັນງົມຊັກຂ້າງພີ່ນ້ອງເອີຍ ບໍ່ມີເວລາໂຕນະ. ຍັງສາມຄອກບໍ່ທັນໄດ້ຊັກຂ້າງ. ດຽວຈັກໜ້ອຍກະນ້ອງມາເກັບຊ່ອຍພີ່ນ້ອງ ນ້ອງຊິມາເກັບຊ່ອຍ. ໂອ້ຍ ນີ້ ນີ້ ໂອ້ ໝາກແຕງຢູ່ໃນນີ້ມັນຍັງຫຼາຍເດ້ພີ່ນ້ອງ ມັນຊິໄດ້ເກັບດົນເຕີບເດ້ ເພາະວ່າເຄືອມັນງາມແລ້ວໝາກມັນກໍຫຼາຍ. ພຸ້ນ ດຽວຂ້ອຍຊິເລັ່ງຜຸຍໃສ່ອີກ. ຂ້ອຍໃສ່ແລ້ວມື້ວານ ໃສ່ກໍບໍ່ໄດ້ຫຼາຍດອກພີ່ນ້ອງເອີຍ. ອັນໃສ່ອັນຜຸຍອັນນັ້ນເດີ 16-20 ຂ້ອຍບໍ່ໄດ້ໃສ່ຜຸຍໝາກຈັກເທື່ອ. ຂ້ອຍກໍບໍ່ໄດ້ລອງເອົາຜຸຍໝາກມາໃສ່ລອງເບິ່ງພີ່ນ້ອງ ບໍ່ຮູ້ມັນຊິເປັນແນວໃດ. 16-20 ກະໂຮງງົວຄັນໄທນະ. ວ່າແຕ່ຂ້ອຍປູກມາເທົ່າໃດລຸ້ນພີ່ນ້ອງ ຂ້ອຍກໍບໍ່ເຄີຍດອກຊິໃສ່ອັນຜຸຍອັນໝາກ ແຕ່ບໍ່ຮູ້ວ່າມັນຊິດີລື່ນກັນຫຼາຍປານໃດກໍບໍ່ຮູ້ເນາະ ເພາະວ່າບໍ່ໄດ້ເຄີຍໃສ່ ໃສ່ແຕ່ 16-20 ກະໂຮງງົວຄັນໄທ. ເບິ່ງໝາກມັນພີ່ນ້ອງ ໂອ້ ຍັງຫຼາຍຢູ່. ບ້າ ພີ່ນ້ອງເອີຍ ມັນກໍເປັນຕາປູກຢູ່ໃນໝາກແຕງນີ້ ມັນໝາກຫຼາຍ ເກັບໄດ້ຕະຫຼອດ ຊົ່ວຊິໝົດ. ຖ້າມັນເປັນລາຄາ ມັນກໍໄດ້ຫຼາຍເຕີບຢູ່ ພໍໄດ້ໃຊ້. ຖືກຊ່ວງບໍ່ເປັນລາຄາກໍບໍ່ເປັນຄືກັນເນາະພີ່ນ້ອງ. ນີ້ ດຽວຂ້ອຍອັນ ຮື້ແລ້ວ ຂ້ອຍກໍຊິມາປູກໃໝ່ອີກ ຊ່ຳໆມັນຮອດອັນຍາມນາເນາະພີ່ນ້ອງ ເພື່ອຊິໄດ້ດຳນາ ພໍໄດ້ໃຊ້ເດ້. ຊ່ວງນັ້ນມັນຊິແພງເດ້ພີ່ນ້ອງເອີຍ ລາຄາມັນ ແຕ່ວ່າຍັງດົນເຕີບເດ້ ເພື່ອຊິໄດ້ຮື້ນີ້ ຍັງໄດ້ເກັບຢູ່ດົນເຕີບ. 10 ຮອບບໍ່ໄດ້ໝົດເດີພີ່ນ້ອງເອີຍ ເກັບ 10 ຮອບນີ້ບໍ່ໝົດເດ້ໝາກແຕງ. ອັນນີ້ຂ້ອຍເກັບຮອບທີສີ່ແລ້ວເດ້ຢູ່ນີ້ ຮອບທີສີ່ມື້ນີ້. ແຕ່ຂ້ອຍລົງຄລິບແຕ່ສອງຮອບ ຮອບທີສາມຂ້ອຍບໍ່ໄດ້ລົງ ຂ້ອຍເກັບໄປແລ້ວ. ມື້ນີ້ເປັນຮອບທີສີ່ ຂ້ອຍກໍຊິມາລົງໃຫ້ເບິ່ງວ່າມັນຊິໄດ້ຈັກໝື່ນພີ່ນ້ອງ. ປູກໝາກແຕງນີ້ມັນກະພໍໄດ້ຢູ່ບໍ່ເນາະ ກະມາລົງໃຫ້ພີ່ນ້ອງເບິ່ງວ່າການປູກແຕງນີ້ມັນເປັນຈັ່ງໃດ ມັນພໍໄດ້ໃຊ້ໄດ້ຈ່າຍຢູ່ບໍ່ເນາະພີ່ນ້ອງ. ກະພໍໄດ້ໃຊ້ຢູ່ເດີພີ່ນ້ອງເດີ ຜູ້ໃດບໍ່ມີວຽກບໍ່ມີງານກະລອງປູກເບິ່ງໝາກແຕງ. ເຂົາວ່າຢູ່ໃສກະປູກໄດ້ຄືກັນລະໝາກແຕງ ເພາະວ່າມັນປູກງ່າຍນະພີ່ນ້ອງ. ມັນອັນ ຖ້າວ່າອາກາດເຢັນມັນກະປູກຍາກຄືກັນເດ້ ອາກາດເຢັນ ອາກາດໜາວມັນບໍ່ໃຫຍ່. ຖ້າອາກາດຮ້ອນນີ້ ອາກາດແບບວ່າບໍ່ເຢັນເກີນໄປນະພີ່ນ້ອງ ປູກງ່າຍຢູ່. ດຽວເຮົາເກັບໄປແລ້ວ ຈັກໜ້ອຍມັນກະຊິຕຶງຂຶ້ນໃໝ່ເດ້ນີ້. ໝາກແຕງນີ້ຕຶງໄວໆນີ້. ພຸ້ນນະ ພີ່ນ້ອງເອີຍ ມີແຕ່ໝາກງາມໆ. ຖ້າບອກອັນບ່ອນວ່າອັນເຄືອມັນບໍ່ງາມນະພີ່ນ້ອງ ມັນກະໝົດໄວຄືກັນເດ້ ໝາກແຕງໝົດໄວ. ຖ້າເຄືອງາມນີ້ນານໝົດຢູ່. ພຸ້ນ ທາງໄຮ່ພຸ້ນເຄືອບໍ່ຄ່ອຍງາມພີ່ນ້ອງ ໄຮ່ທາງນັ້ນ ມັນອັນນີ້ແຫຼະ ຝຸ່ນເຮົາບໍ່ຫຼາຍ ແລ້ວກໍມັນເປັນດິນ ເບີກໃໝ່ແດ່ ດິນມັນຢູ່ບ່ອນນີ້ ຂ້ອຍເບີກໄຮ່ນາໃໝ່ ແລ້ວກໍເບີກອັນດິນຝຸ່ນໄປໝົດຫັ້ນນະພີ່ນ້ອງ ກໍເລີຍ ມັນມາງາມເອົາແຕ່ຢູ່ໃນນີ້ແລ້ວ ບ່ອນເບີກດິນມັນມາຖົມໄວ້. ນີ້ເຕັມຕາເລີຍ ເກັບແປັບດຽວນີ້ເຕັມຕາເລີຍ. ອັນເພື່ອອັນຊິຊຸດຄອງນີ້ຫັ້ນ ໄດ້ບັກຫຼາຍຕາເດ້ພີ່ນ້ອງເອີຍ ບໍ່ໄດ້ໜ້ອຍເດ້. ແຕ່ວ່າຂ້ອຍກໍບໍ່ໄດ້ຖ່າຍໃຫ້ເບິ່ງອັນໝົດຄູ່ຄອງແລ້ວພີ່ນ້ອງ ຖ້າທີ່ຊິຖ່າຍໄປໝົດຄູ່ຄອງ ມັນກໍເກັບບັກດົນເພື່ອຊິແລ້ວ ແຕ່ຖ່າຍຄອງດຽວນີ້ຍັງບໍ່ສຸດແລ້ວພີ່ນ້ອງເອີຍ. ມັນກະຍາວ ຄລິບມັນກະຍາວເກີນໄປນະພີ່ນ້ອງ. ນີ້ ຄິດຢາກໄລຟ໌ສົດຢູ່ພີ່ນ້ອງ ແຕ່ວ່າບໍ່ມີຜູ້ຖືກ້ອງໃຫ້ນະ. ຄັນຖືກ້ອງໃຫ້ກະໄລຟ໌ສົດ ແບບໄລຟ໌ສົດມັນກະດົນຢູ່ເນາະ ເຮົາໄລຟ໌ໄປດົນໆກະໄດ້. ອັນຖ້າເຮົາເຮັດຄລິບກະ 20-30 ນາທີນີ້ກະມັນດົນເຕີບແລ້ວພີ່ນ້ອງ. ບາງຄັ້ງກະຜູ້ເບິ່ງກະອາດຊິລຳຄານຫັ້ນນະພີ່ນ້ອງ ມັນດົນເກີນໄປ. ເຮົາກະ ສ່ວນຫຼາຍເຮົາກະຊິເນັ້ນໃສ່ອັນຢູ່ໃນ 10 ຫາ 20 ນາທີນີ້ແຫຼະພີ່ນ້ອງເອີຍ. ການເຮັດຄລິບກະ ເຮົາກະຈະບໍ່ໄດ້ເຮັດຄລິບຍາວເກີນໄປນະ ຖ້າມັນຍາວຫຼາຍເຮົາກະຕັດອອກນະພີ່ນ້ອງ. ນີ້ ດຽວຈັກໜ້ອຍຂ້ອຍຊິເອົາອັນນັ້ນ ລົດເຂັນມາຍູ້ເອົາພີ່ນ້ອງ. ເກັບບໍ່ທັນແລ້ວຊ້ຳພີ່ນ້ອງ ຂົນມາບໍ່ທັນໄດ້ໝົດເດ້ນີ້. ພໍດີແມ່ຄ້າເພິ່ນຢາກໄດ້ 50,000 ຫ້າຖົງ ກະມາຫາຍຫ້າຖົງໃຫ້ກ່ອນ. ນີ້ ດຽວເພິ່ນຊິເຂົ້າມາເອົາ. ມື້ນີ້ລາຄາ 65,000 ກີບ ຖົງໜຶ່ງ 65,000 ກີບ ກະຖົງ 100 ກວ່າບາດນະພີ່ນ້ອງ ຖົງ 100 ກວ່າບາດ ກະໄດ້ລາຄາຢູ່. ໝາກແຕງຂ້ອຍບໍ່ທັນໄດ້ຂົນພຸ້ນ ເກັບຢາຍໄວ້ ກະຊິໄດ້ຫຼາຍໝື່ນເຕີບຢູ່ພີ່ນ້ອງມື້ນີ້ພຸ້ນ. ດຽວກະຊິເອົາລົດເຂັນເຂົ້າມາຂົນ. ນີ້ ຫຼາຍເຕີບເດ້ພີ່ນ້ອງເອີຍ. ຂ້າງນີ້ບໍ່ທັນໄດ້ເກັບ ພໍດີຂ້າງນີ້ບໍ່ທັນໄດ້ປິດໝາກມັນຫັ້ນນະພີ່ນ້ອງ. ນີ້ ຫຼາຍຢູ່. ຊິເອົາອັນໝາກແຕງຫ້າຖົງນີ້ໃຫ້ອັນແມ່ຄ້າກ່ອນພີ່ນ້ອງ. ເພິ່ນເຂົ້າມາໃກ້ຊິຮອດສວນແລ້ວ ເພິ່ນໂທມາ. ແມ່ຄ້າກໍຫຼາຍຢູ່ຊ່ວງນີ້ ຫຼາຍໆ ສາມແມ່ຄ້າພີ່ນ້ອງ. ມີແຕ່ຜູ້ຢາກໄດ້ໝາກແຕງ ແຕ່ວ່າໝາກແຕງຂ້ອຍບໍ່ພໍສົ່ງສ່ຳໃດ ເອົາໄປມາ ຜູ້ບໍ່ໄດ້ກໍມີພີ່ນ້ອງເອີຍ. ລາວຢາກໄດ້ອັນຫຼາຍຢູ່ ແຕ່ວ່າປັນໃຫ້ລາວ ປັນໃຫ້ລາວຫ້າຖົງນີ້ແຫຼະ ເພາະວ່າເຮົາກໍໄວ້ໃຫ້ອັນແມ່ຄ້າຂາປະຈຳເຮົາ. ອັນນີ້ລາວຍັງບໍ່ທັນເຄີຍຊື້ນຳເຮົາຈັກເທື່ອດອກ. ລາວຢາກໄດ້ຫຼາຍຢູ່ ແຕ່ວ່າໃຫ້ລາວບໍ່ໄດ້ ລາວກໍຂໍຫ້າຖົງ ກໍປັນໃຫ້ລາວຫ້າຖົງແຫຼະພີ່ນ້ອງ. ດຽວເພິ່ນກໍຊິມາຮອດແລ້ວພີ່ນ້ອງເອີຍ. ຂ້ອຍຫາຍແລ້ວລຽບຮ້ອຍເດ້ພີ່ນ້ອງ ແຕ່ວ່າຂ້ອຍບໍ່ໄດ້ຖ່າຍຕອນຫາຍ ຕອນ ແລະກະຕອນຕິດຫັ້ນນະພີ່ນ້ອງ ຂ້ອຍບໍ່ໄດ້ຖ່າຍໃຫ້ເບິ່ງ ກະຂໍອະໄພນຳພີ່ນຳນ້ອງຫຼາຍໆເດີ ເພາະວ່າມັນພ້າວນະພີ່ນ້ອງ. ອັນແມ່ຄ້າເພິ່ນເລັ່ງ ເພິ່ນຊິມາເອົາ ເພິ່ນວ່າໃຫ້ແລ້ວໄວໆ ບໍ່ໃຫ້ມັນຄ່ຳນະພີ່ນ້ອງ. ກະມີນ້ອງມາຫາຍຊ່ອຍນັ້ນແຫຼະ ມາເກັບຊ່ອຍ ມັນກະແລ້ວໄວແດ່. ມື້ນີ້ມັນກະຄ່ຳ 5 ໂມງກວ່າແລ້ວຕອນນີ້ພີ່ນ້ອງເອີຍ. ທັງໝົດ ຕົວງາມໄດ້ຢູ່ 57 ຖົງພີ່ນ້ອງ 57 ຖົງ ເປັນເງິນກີບກະຖົງໜຶ່ງ 65,000 ຄື 100 ບາດເນາະ ເວົ້າງ່າຍໆວ່າ 100 ບາດເນາະ. ອັນເພາະວ່າເງິນກີບ 65,000 ຕໍ່ 100 ບາດ ບາງບ່ອນກະ 64,000 ຕໍ່ 100 ບາດ ບ້ານຂ້ອຍນີ້ກະ 65,000 ຕໍ່ 100 ບາດ ກະເປັນຖົງໜຶ່ງ 100 ບາດເນາະພີ່ນ້ອງ. ເວົ້າງ່າຍໆກະເປັນຖົງໜຶ່ງ 100 ບາດ ແລ້ວກະໂຕນີ້ 12 ຖົງພີ່ນ້ອງ ໂຕຂີ້ລ້າຍ ໂຕຂີ້ລ້າຍນີ້ 12 ຖົງ 35,000 ກີບ ຈັກຖືກຈັກບາດບໍ່ຮູ້ເດີພີ່ນ້ອງ. ໂຕນີ້ດຽວໄລ່ກ່ອນ 35,000 ກີບ ສະເພາະໂຕນີ້ ລວມທັງມື້ເຊົ້ານີ້ເພິ່ນເອົາໄປຕອນເກັບບໍ່ທັນແລ້ວ ເອົາໄປແລ້ວຫ້າຖົງ ລວມໃສ່ກັນທັງໝົດເປັນ 57 ເພາະວ່າຢູ່ໃນນີ້ 52 ນະພີ່ນ້ອງ ຢູ່ໃນນີ້ 52 ຖົງ. ຖ້າເປັນເງິນບາດກະມື້ນີ້ຂ້ອຍກະໄດ້ຢູ່ 5,000 ກວ່າບາດເດີພີ່ນ້ອງ ໄດ້ຫຼາຍເຕີບຢູ່ ກະພໍຂາຍຢູ່ພີ່ນ້ອງເອີຍ. ກະໄຄກ່ອນຢູ່ຊື່ໆເນາະພີ່ນ້ອງ ກະໄດ້ສ່ຳນີ້ກະເອົາແຫຼະ. ບັດນີ້ກະພຸ້ນແຫຼະ ສອງມື້ຈັ່ງຊິເກັບພີ່ນ້ອງ ສອງມື້ຈັ່ງຊິເກັບ ເພາະວ່າມັນບໍ່ທັນໄດ້ໃຫຍ່ ຖ້າເກັບໄວ້ຫຼາຍມັນກະບໍ່ໃຫຍ່ເນາະພີ່ນ້ອງ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ. ຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມ. ພົບກັນຄລິບໜ້າເດີພີ່ນ້ອງ. ສະບາຍດີ ສະຫວັດດີຄັບ.